ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິຂໍມາແບ່ງປັນຄວາມຄິດຄວາມເຫັນ. ຢ່າສູ່ຄິດວ່າແມ່ນມາສອນ, ໂອເຄ? ເພາະວ່າແຕ່ລະຄົນກໍມີຄວາມຄິດຄວາມເຫັນບໍ່ຄືກັນ ແຕກຕ່າງເນາະ. ມື້ນີ້ຢາກມາຂໍສົນທະນາກ່ຽວກັບເລື່ອງຄົນເຮົາເນາະ, ດີນຳຄົນດີກວ່າຫຍາບຄາຍເນາະ ຫຼືວ່າໂຫດຮ້າຍນຳຄົນ, ພໍ່ແມ່ພີ່ນ້ອງ. ຂ້າພະເຈົ້າ 69 ປີ ຜ່ານມານຳເລື່ອງພົວພັນນຳຄົນກໍຫຼາຍພໍແລ້ວ. ແລ້ວຂ້າພະເຈົ້າຄິດວ່ານະ, ເຮົາດີນຳຄົນດີກວ່າເຮັດໃຫ້ຄົນຊັງ. ຄືຂ້າພະເຈົ້າພາຄົນໄປສຳພາດເອົາສັນຊາດອາເມລິກາກໍໄດ້ຫຼາຍສິບປີແລ້ວ, ພໍ່ແມ່ພີ່ນ້ອງ. ພໍ້ຄົນທີ່ວ່າສຳພາດນະ, ຄົນດີກໍດີແທ້ດີວ່າ, ຄົນໂຫດຮ້າຍກໍໂຫດຮ້າຍອີ່ຫຼີ. ຄືຂ້າພະເຈົ້າກະເຄີຍຖືກຮ້າຍ, ເພາະວ່າຕັ້ງເລີ່ມຕົ້ນຍັງບໍ່ຊຳນານ, ແຕ່ວ່າກໍດີລະ, ຖືວ່າເປັນບົດຮຽນ. ແລ້ວເຮົາມາຮຽນຮູ້ວ່າຕ້ອງປັບແປງແນວໃດ. ແລ້ວພໍ່ແມ່ພີ່ນ້ອງ, ຄືຕົວຢ່າງວ່າ ຂ້າພະເຈົ້າຍາມໃດໄປຕະຫຼາດເນາະ, ອາເມລິກາເນາະ, ເພາະວ່າຄົນເຂົາເຈົ້າໄປຈ່າຍເງິນ ແປວ່າຕ້ອງໄດ້ລຽນຄິວເນາະ. ຍາມໃດຂ້າພະເຈົ້າໄປລຽນຄິວ, ຂ້າພະເຈົ້າຕ້ອງປິ່ນຫຼັງເບິ່ງເລີຍວ່າທາງຫຼັງນະ, ຖ້າເຂົາມີຂອງບໍ່ຫຼາຍ, ໜ້ອຍກວ່າເຮົາ, ຂ້າພະເຈົ້າຕ້ອງໄດ້ເອີ້ນເຂົາວ່າ ໃຫ້ເຂົາຕັດໜ້າເຮົາ. ບາງຄົນກໍວ່າ ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍອັນນັ້ນ, ແຕ່ວ່າເຮົາກໍຍັງ insist ອັງກິດວ່າ ຍັງບອກເຂົາວ່າ ບໍ່ ບໍ່ ເຈົ້າຕ້ອງໄປເລີຍ ເພາະວ່າຂ້ອຍບໍ່ໄດ້ຟ້າວ. ອັນນີ້ແຫຼະ ເຮົາເຮັດເປັນຕົວຢ່າງວ່າ ເຮົາເປັນຄົນເອເຊຍ ໃຫ້ເຂົາຄິດວ່າເຮົາຄົນເອເຊຍກໍມີຄົນດີ ມີນິໄສດີ. ເພາະຈັ່ງຊັ້ນ ພໍ່ແມ່ພີ່ນ້ອງ, ບໍ່ໄດ້ວ່າເສຍຫາຍຫຍັງ, ອາດຈະເສຍເວລາໜ້ອຍດຽວ, ແຕ່ວ່າສະແດງໃຫ້ເຂົາວ່າ ຄົນເອເຊຍກໍມີນ້ຳໃຈ. ບາງທີເຮົາເປີດປະຕູເນາະ ແລ້ວມີຄົນຢູ່ທາງຫຼັງເຮົາ, ເຮົາກໍເປີດແລ້ວກໍໃຫ້ເຂົາໄປກ່ອນ, ພໍ່ແມ່ພີ່ນ້ອງ. ບໍ່ຈຳເປັນວ່າເປີດແລ້ວເຂົ້າໄປ ແລ້ວ you know ປິດ ແລ້ວປະຕູມັນຊິປິດ ແລ້ວໃຫ້ເຂົາເຂົ້າ. No, ຂ້າພະເຈົ້າບໍ່ເຄີຍຈັກເທື່ອ. ຍາມໃດເປີດຕູຕ້ອງຫຼຽວຫຼັງເບິ່ງວ່າມີໃຜມາບໍ່ ແລ້ວໃຫ້ເຂົາເຂົ້າໄປກ່ອນເລີຍ. ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ຖ້າເຮົາດີນຳຄົນນະ, ຄົນກໍດີນຳເຮົາ. ເຮົານັບຖືຄົນ, ເຂົາກໍນັບຖືເຮົາ. ເຮັດໃຫ້ຄົນເຊື່ອໃຈເຮົາ. ອັນນີ້ລະໝູ່ຄູ່ຂ້ອຍຫຼາຍ. ມີຫຍັງເຂົາກະຊິແບ່ງປັນໃຫ້ເຮົາ. ມີງານເຂົາກະຊວນເຮົາ. ເພາະວ່າເຂົາຮູ້ວ່ານິໄສເຮົາດີ. ນິໄສນະຊື້ບໍ່ໄດ້, ໃຫ້ກໍບໍ່ໄດ້. ຕ້ອງໂຕເອງໄປປະຕິບັດ. ແມ່ນບໍ່ລະ? ສະເພາະຍ້ອງຄົນດີກວ່າຕິ. ເພາະວ່າຫຍັງ? ບໍ່ມີໃຜດອກຊິມັກໃຫ້ຄົນຕິ, ນອກຈາກວ່າ ແນະນຳໃຫ້ເຂົາ, ອັນນັ້ນບໍ່ແມ່ນເອີ້ນຕິ, ເຂົາເອີ້ນວ່າແນະນຳໃຫ້ເຂົາວ່າ ໂອ້ ເຈົ້າເຮັດແນວນີ້ບໍ່ຖືກເດີ ອະຫຍັງ. ອັນນັ້ນແນວລະເລື່ອງ ບໍ່ຄືກັນນຳຕິ. ຕິນີ້ແປວ່າຈົ່ມ ເວົ້ານັ້ນເວົ້ານີ້ບໍ່ຖືກ ສິ່ງບໍ່ດີ. ໃຜຟັງໃຜກະຊັງ ບໍ່ມັກ ເຮັດໃຫ້ເປັນສັດຕູ. ເພາະຈັ່ງຊັ້ນ ຄວາມເວົ້າຄົນນະ ໂຫດກວ່າມີດບາດອີກ. ເປັນຫຍັງຂ້ອຍວ່າຈັ່ງຊັ້ນ? ມີດບາດ ໂດນໄປ ແຜເຮົາເຊົາກະຈົບໄປ. ແຕ່ວ່າຄວາມເວົ້າ ເວົ້າອອກໄປແນວທີ່ວ່າຜິດໃຈຄົນນີ້ ເຂົາບາງທີອາດຈະອະໄພເຮົາ ແຕ່ວ່າເຂົາບໍ່ລືມໃນໃຈເຂົາຕະຫຼອດຊາດ. ເພາະຈັ່ງຊັ້ນ ກ່ອນຊິເວົ້າຫຍັງຕ້ອງຄິດດີໆວ່າ ຊິຜິດໃຈຄົນບໍ່? ຊິໃຫ້ຄົນຊັງບໍ່? ສຳຄັນຫຼາຍ ພໍ່ແມ່ພີ່ນ້ອງ. ເຫັນບໍ່? ຄືສະເພາະຢູ່ລັດອາການຊໍເນາະ, ລັດອື່ນຄືກັນ, ຖ້າຂ້າພະເຈົ້າໄປງານຫຍັງຄືກັນ, ສິ່ງແລກເຂົ້າໄປປຸບ ບໍ່ແມ່ນເລື່ອງໄປຫາ ໂອ້ ຂອງກິນກ່ອນ. No, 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 no. ຂອງກິນເຮົາກິນຍາມໃດກະບໍ່ມີບັນຫາ. ພໍ່ຕູ້ຈິມມີລອງສັງເກດເບິ່ງ ເທື່ອໜ້າຖ້າເຫັນພໍ່ຕູ້ຈິມມີເຂົ້າໄປນີ້ ສິ່ງແລກແມ່ນຫຍັງ? ໄປແຕ່ລະໂຕະ ຖ້າຜູ້ຍິງເຮົາກະນົບ ພໍ່ຕູ້ຈິມມີນົບວ່າ ສະບາຍດີ. ຖ້າຜູ້ຊາຍຕ້ອງໄດ້ຈັບມື. ເພາະຈັ່ງຊັ້ນເປັນຫຍັງວ່າພໍ່ຕູ້ຈິມມີຄົນຮູ້ຈັກຫຼາຍ? ກະຍ້ອນວ່າໄປທັກເຂົາກ່ອນ. ພໍ່ແມ່ພີ່ນ້ອງ, ອັນນີ້ແຫຼະເປັນຕົວຢ່າງວ່າມາລະຍາດດີ. ສິ່ງໜຶ່ງທີ່ວ່າໃນມາລະຍາດເຮົາ ສະແດງວ່າເຮົາມີສັກສີ, ເຮົາບໍ່ຖືໂຕ, ແມ່ນບໍ່ລະ? ຄວາມຮັກແພງນີ້ແຫຼະ, ອັນນີ້ແຫຼະ. ຈັບໝົດ, ມີ 20 ໂຕະ 30 ໂຕະ ກໍຕ້ອງໄປໝົດ, ແລ້ວຄ່ອຍມາຫາອາຫານການກິນ. ເຫັນບໍ່? ອັນນີ້ແຫຼະ ພໍ່ແມ່ພີ່ນ້ອງ, ຈື່ມ້ຽນ, ສິ່ງດີ, ທຳດີກໍໄດ້ດີ, ແມ່ນບໍ່ລະ? ນິດໄສຄົນນີ້ປ່ຽນຍາກ, ບໍ່ແມ່ນວ່າປ່ຽນບໍ່ໄດ້, ປ່ຽນຍາກ. ເຮົາປ່ຽນນິດໄສຄົນບໍ່ໄດ້, ມີແຕ່ເຮົາປ່ຽນນິດໄສເຮົາຕົວເອງໄດ້ງ່າຍ. ເພາະຈັ່ງຊັ້ນ ບາງທີເຮົາຕ້ອງແຍງແວ່ນ ແຍງກະຈົກວ່າ ມື້ນີ້ເຮົາເຮັດຫຍັງຖືກຕ້ອງບໍ່? ຜິດພາດຫຍັງບໍ່? ກ່ອນຊິນອນກໍລອງມາຄິດເບິ່ງ. ຖ້າຜິດພາດບໍ່ຖືກໃດ ເຮົາກໍຖືວ່າເປັນບົດຮຽນ, ເຮົາກໍມາຄິດວ່າ ໂອ້ ຂ້ອຍເຮັດມື້ນີ້ບໍ່ຖືກ, ຂ້ອຍຕ້ອງປ່ຽນແປງ ປັບປຸງຕົວເອງ. ອັນນັ້ນລະເຮັດໃຫ້ຄົນເຮົາກ້າວໜ້າ, ໃຫ້ຄົນນັບຖື, ໃຫ້ຄົນເຊື່ອຖື, ໃຫ້ຄົນດີນຳເຮົາ. ມີໝູ່ດີກວ່າມີສັດຕູນຳຄົນ. ໂອເຄ ພໍ່ແມ່ພີ່ນ້ອງ, ຖ້າຄິດວ່າຄວາມເວົ້າພໍ່ຕູ້ຈິມມີມື້ນີ້ຖືກຕ້ອງ ກະກະລຸນາແບ່ງປັນຄລິບໂຕນີ້ໃຫ້ຄົນອື່ນ. ບາງທີກໍຮຽນຮູ້, ບາງທີກໍມີໃຫ້ເຂົາມີຄວາມຮູ້ສຶກໂຕ, ແມ່ນບໍ່ລະ? ໂອເຄ ຂອບໃຈ, ພົບກັນໂອກາດໜ້າ, ບາຍບາຍ.